ໂອ້ ມີໂຊລາເຊວອີກເດ້ພີ່ນ້ອງເອີຍ ຕິດໂຊລາເຊວ. ອັນນີ້ກົກໄຮໃຫຍ່ທຸກຄົນເອີຍ. ເອົານ້ຳມັນກະໄຫຼລົງໃຕ້ແລ້ວວະລູກ ມັນຊິໄຫຼຂຶ້ນເໜືອຊັ້ນບໍ່? ນ້ຳກະໄຫຼລົງຕົວະ ນ້ຳມັນໄຫຼລົງໃຕ້. ອາດ ນ້ຳຂຶ້ນເດີທຸກຄົນເອີຍ. ຫຶ? ພູເຂົາ ເອີ ກະພູ ພູຢູ່ມຸກດາຫານ. ພູຢູ່ມຸກ ເຄີຍໄປຊິ. ຢ່າຫ້າມ ຢ່າໄປໃກ້ນ້ຳເດ້ລູກ. ເອີ ກະເຫັນຢູ່. ນ້ຳຂຶ້ນນະ ນ້ຳຂຶ້ນຫຍັງວະ? ເຂື່ອນຈົນເຫຼືອໜ້ອຍໜຶ່ງ. ເອີ ເດ້ພີ່ນ້ອງເອີຍ ນ້ຳຂຶ້ນ ວັນນີ້ນ້ຳຂຶ້ນນະຈ໊ະ ເປັນຕາຢ້ານເດີ. ໂທ້ ຜູ້ຄົນຫາປູຫາປາ. ວ້າວ ນ້ຳ ເພາະວ່ານ້ຳເຂື່ອນ ເຂົາເຈົ້າປ່ອຍເຂື່ອນນັ້ນເດ້ພີ່ນ້ອງ ມັນກະເລີຍຫຼາຍແດ່ ນ້ຳຂອງກະເລີຍຂຶ້ນຫຼາຍແດ່. ວັນນີ້ບັນຍາກາດຕອນເຊົ້າຢູ່ທີ່ນ້ຳໂຂງ ສປປ ລາວ ແລ້ວກໍຝັ່ງ ອັນນີ້ຈະເປັນຝັ່ງດອນທຳເງິນເດີພີ່ນ້ອງ ອັນທີ່ເຮົາແນມເຫັນມີຫຼັກໄຟນີ້ ຍັງບໍ່ທັນໄດ້ແມ່ນໄທເດີພີ່ນ້ອງ. ອັນນີ້ຈະເປັນລາວຄືກັນນະພີ່ນ້ອງ ດອນທຳເງິນ ພຸ້ນລົງໄປແຕ່ໃຕ້ໝ່ອງນັ້ນຈັ່ງເປັນນາສີດາພີ່ນ້ອງເອີຍ ຝັ່ງໄທ. ເພາະວ່ານ້ຳມັນຊິໄຫຼລົງມານີ້ ແລ້ວມັນຊິເປັນໝ່ອງແຍກເຂົ້າໄປຫັ້ນ ຈັ່ງຊິເປັນຝັ່ງໄທ. ອັນນີ້ຈະເປັນດອນກັ້ນ ຂຶ້ນໄປຫັ້ນກໍຈະເປັນດອນ ເປັນຫົວດອນຄືກັນ. ໂອ້ ລາວຊິໄປຫາປາເດ້ເທບ ລາວຊິໄປຫາປາເດ້ນະ. ເຮືອຫາງຍາວ ໄປ. ຍາມນ້ຳໄຫຼນີ້ຄັກເນາະ ຄືວ່າໄວໆ ຂັບເຮືອກໍໄດ້ ໄຫຼຫຼຸດໆລົງໄປ. ວ້າຍ ວ້າວ ໂອ້ໂຫ ເບິ່ງແດ່ ໜ້າແມ່ນີ້ຍັງບໍ່ໄດ້ທາແປ້ງພີ່ນ້ອງເອີຍ ໜ້າສົດ ໜ້າສົດແຕ່ເຊົ້າແທ້. ເທບໄທ ສະບາຍດີປ້າລຸງ ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານເດີຈ້າ. ສະບາຍດີຕອນເຊົ້າໆ ກັບແມ່ນ້ຳໂຂງ ອັນທີ່ກວ້າງໃຫຍ່ໄພສານພີ່ນ້ອງ ໄຫຼຢູ່ບໍ່ໄດ້ເຊົາ ໄຫຼໄປຢູ່ເລື້ອຍໆ ແມ່ນ້ຳໂຂງ ຈັກມາແຕ່ໃສນ້ຳກໍໄດ້ ໄຫຼຢູ່ພໍປານນັ້ນ. ຕອນນີ້ສາວສະໝີກໍລົງມາວັດມາຈັງຫັນພີ່ນ້ອງເອີຍ ລົງມາວັດ ວັດບ້ານຄັນທາຈານ ຕິດກັບແມ່ນ້ຳໂຂງເລີຍ ນ້ຳນະ. ນີ້ເລີຍວັດບ້ານສາວສຸພານີ ນີ້ ແລ້ວກໍຈະມີກັນເຈື່ອນ ມີກັນເຈື່ອນ ແລະ ເປັນນ້ຳໂຂງ ນ້ຳໂຂງ ນ້ຳຂອງນັ້ນເອງ. ເປັນອັນ ວັງນີ້ກໍຊິໃຫຍ່ເຕີບພີ່ນ້ອງ. ອັນນີ້ ສປປ ລາວ ຂ້າມໄປຫັ້ນກໍຈະເປັນ ສປປ ລາວ ຄືກັນພີ່ນ້ອງ ເປັນດອນທຳເງິນ ເປັນດອນທຳເງິນພີ່ນ້ອງ ເກາະນ້ອຍໆ ຢູ່ທາງກາງ ດອນທຳເງິນແລ້ວ ແລ້ວກໍຂ້າມດອນທຳເງິນໄປກໍຈະເປັນນາຫອຍກອກ ນາຫອຍກອກກໍຈະເປັນພີ່ນ້ອງຝັ່ງໄທນັ້ນເອງນະຈ້າທຸກຄົນ. ເປັນນ້ຳສອງແຍກພີ່ນ້ອງເອີຍ ມານີ້ແລ້ວມັນກໍຊິຜ່າດອນຂ້າງນັ້ນ ມັນກໍຊິແຍກທາງ ມັນຊິແບ່ງຫັ້ນເດ້ ເປັນລາວ ເປັນໄທພີ່ນ້ອງເອີຍ. ກະມີລາວອີກເກາະກາງ ເປັນດອນກັ້ນໄວ້. ໄປແຍກໄປທາງນັ້ນກະມີນ້ຳອີກໄດ໋ ກວ້າງເຕີບ ຄືຍາມນ້ຳຂຶ້ນແນວນີ້ແຮງກວ້າງ. ອັນນີ້ຈະເປັນເດີ່ນວັດພີ່ນ້ອງເອີຍ ຄັນເປັນການເປັນງານກະຄັກຢູ່ ແຕ່ວ່າເດີ່ນວັດບໍ່ກວ້າງປານໃດພີ່ນ້ອງ ບໍ່ກວ້າງປານໃດລະ ສ່ຳນີ້ນະ. ເດີ່ນວັດບ້ານສາວສຸນີບໍ່ໄດ້ກວ້າງປານໃດ. ລົງມາຈັງຫັນ ເອົາເຂົ້າເອົາແນວກິນລົງມາຈັງຫັນພີ່ນ້ອງ ມື້ດຽວຈັງຫັນກະໄດ້. ຈັງຫັນລວມໝູ່ມື້ໜຶ່ງ ໜຶ່ງວັນຈ້າທຸກຄົນ. ໝາກຂີ້ຫີນຄືເປັນຕາເອົາໄປຫົກແຂ້ງຫົກຂາແທ້ພີ່ນ້ອງ. ລັກໝາກຂີ້ຫີນ ອັນນີ້ກະຈະເອົານະ ເອົາໄປຕາໄປຫົກຂາແທ້ເນາະ ໄປຫົກຜິວ. ຍາມນ້ຳຂຶ້ນກະຄືຈັ່ງວ່າມັນຕື້ນນະພີ່ນ້ອງ ນ້ຳຂອງນະ. ຍາມນ້ຳບົກກະ ໂອ້ຍ ໄມ່ໃຊ່ນ້ອຍໆເລີຍນະ. ສຽງເພງຢູ່ບັນດອນລູກ ແມ່ນບໍ່ ຢູ່ບັນດອນ? ຮະ ລາວຊິເມືອດອນລູກ. ສຽງເພງຢູ່ບັນດອນ ບໍ່ບັນດອນກະແນວຫ້ວຍກອກນີ້ແຫຼະ. ມື້ນີ້ສາວສຸນີລົງມາຣີວິວ ລົງມາຣີວິວອັນຕາຝັ່ງຂອງ ນ້ຳຂອງຂຶ້ນພີ່ນ້ອງເອີຍ. ລົງມາຖ່າຍນ້ຳຂອງໃຫ້ເບິ່ງເລີຍ. ເອີ ເຂົາເຈົ້າຊິໄປຂາຍປາລູກ ເຂົາເຈົ້າໄປຂາຍປາຢູ່ອັນນາສີດາ ພວກເຂົາເຈົ້າໄປຂາຍເອງ. ສາວສຸນີລົງມານ້ຳຂອງ ເພາະວ່າໄດ້ມາຣີວິວນ້ຳເລີຍ ກະພໍດີລົງມາຈັງຫັນເລີຍ ລົງມາຈັງຫັນເລີຍ ກະພໍດີໄດ້ມາຣີວິວນ້ຳເລີຍຈ້າທຸກຄົນ ໃຫ້ເບິ່ງ ເພາະວ່າຫຼາຍມື້ແລ້ວບໍ່ໄດ້ລົງມາ. ໂອ້ ໂອ້ ນ້ຳຂອງເຍີະເລີຍ. ນ້ຳຂອງຂຶ້ນນະ ເວລາເຮົາຫາປູຫາປາກະຊິໄດ້ແດ່ໄດ໋ພີ່ນ້ອງເອີຍ ໃສ່ລອບ ໃສ່ເບັດ ຕົກຜຽກ ໃສ່ເບັດປາຫຼາດຈັ່ງຊີ້ນະ. ໂອ້ຍ ໃສ່ເບັດປາຫຼາດປາຫຍັງກະໝານໄດ໋ພີ່ນ້ອງເອີຍ. ພໍ່ບາງເພິ່ນກະລົງໄປແຕ່ເຊົ້າພຸ້ນລະ ໄປຢາມລອບ ແລ້ວກະຢາມລອບປາຫຼາດເພິ່ນແດ່ ໃສ່ລອບປາຫຼາດນຳ. ນ້ຳຂຶ້ນ ນ້ຳຂຶ້ນຈ້າທຸກຄົນ. ນ້ອງເທບໄທກະມານັ່ງຫຼິ້ນນຳ. ບໍ່ຖ້ວມດອກພີ່ນ້ອງເອີຍ ແຖວບ້ານສາວສຸນີບໍ່ຄ່ອຍຖ້ວມ ມັນສູງ. ຖ້າຢູ່ວັດກະບໍ່ໄດ້ຖ້ວມ ຢູ່ວັດນີ້ກະສູງ ເບິ່ງກວ່າ ຂະໜາດວ່ານ້ຳຂຶ້ນນີ້ ຄັນຄືໝ່ອງອື່ນນີ້ ໝ່ອງເພິ່ນໃກ້ແບບມັນຕ່ຳແຮງນະ ຖ້ວມແລ້ວພີ່ນ້ອງເອີຍ. ແຕ່ວ່າທາງບ້ານສາວສຸນີນະບໍ່ໄດ້ຖ້ວມ ມັນສູງລະວະ. ນີ້ນະ ນ້ຳຂຶ້ນແຮງໆ ອີ່ຫຼີອີ່ຫຼໍກະຍັງບໍ່ໄດ້ຖ້ວມເດ້ນີ້ ໃນໝ່ອງວັດນີ້. ຢ່າງຖ້ວມກະປາຍນາ ສາວສຸນີຖ້ວມໄຮ່ໜຶ່ງ ຢູ່ນານະຖ້ວມໄຮ່ໜຶ່ງ ມັນແຫຍ່ເຂົ້າມາໃນອັນຫ້ວຍນະ. ຄັນຂຶ້ນແຮງໆກະໄດ້ຖ້ວມໄຮ່ໜຶ່ງສອງໄຮ່ນີ້ແຫຼະ ເຄີຍ ຕອນຍັງນ້ອຍນີ້ແຫຼະ ນ້ຳຂຶ້ນຖ້ວມໄຮ່ໜຶ່ງສອງໄຮ່ ຈື່ຢູ່ ແລ້ວກະບໍ່ຄ່ອຍຖ້ວມອີກເລີຍ. ເຂົາເຈົ້າເຮັດໄຮ່ເຮັດນາຢູ່ດອນ ເຂົາເຈົ້າກະຊິຂ້າມໄປຕະຫຼອດນະພີ່ນ້ອງ. ມີເຮືອນ້ອຍ ແຕ່ງເຄື່ອງແຕ່ງຂອງຂອດລົງມາ ແລ້ວກະຂ້າມໄປ ຜູ້ໃດເຮັດນາຢູ່ດອນ ຂີ້ຄ້ານແຕ່ທ່ຽວຫັ້ນແຫຼະພີ່ນ້ອງເອີຍ. ຜູ້ໃດເຮັດນາຢູ່ດອນເນາະ ຄ້ານທ່ຽວ. ຫີນກັນເຈື່ອນ ກະຊິບໍ່ງາມປານໃດດອກພີ່ນ້ອງເອີຍ ຄຸລຸຄຸໂລ. ອັນນີ້ບໍ່ແມ່ນຄົນມາງ່າງຂຶ້ນບໍ່ນີ້? ມັນກ້ອນໃຫຍ່ໂພດພີ່ນ້ອງ ມັນບໍ່ໄດ້ງາມ ມັນ ມັນບໍ່ລະອຽດຄືຢູ່ຝັ່ງໄທ ແລ້ວແຕ່ເພິ່ນຊິວາງ ມັນກໍເລີຍບໍ່ໄດ້ລະອຽດຫັ້ນເດ. ກ້ອນໃຫຍ່ກໍໃຫຍ່ແທ້ໆ. ໂອເຄເນາະພີ່ນ້ອງ, ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈ. ມາຖ່າຍຣີວິວນ້ຳໂຂງໃຫ້ເບິ່ງຊື່ໆດອກພີ່ນ້ອງ, ບໍ່ໄດ້ມີອີ່ຫຍັງຫຼາຍມາກມາຍ. ຣີວິວນ້ຳໂຂງ ນ້ຳຂຶ້ນ ເຕັມຝັ່ງເລີຍ. ວ້າວ ເຈີກັນຄລິບໜ້າພີ່ນ້ອງ, ບາຍບາຍ.